ใช่ไหม ສະບາຍດີ ມື້ນີ້ນ້ອຍກະມານັ່ງຈິບໆກາເຟເນາະ ເປັນກາເຟ ເຈຄອຟຟີ ແນ່ ນັ່ງກິນກາເຟເນາະ ທຸກມື້ນ້ອຍເຮັດກິດຈະກຳເນາະ ຫຼືວ່າຮຽນຮູ້ອອນລາຍເນາະ ໂດຍທີ່ວ່າເປັນທຸລະກິດໜຶ່ງທີ່ວ່າຟັງໄດ້ເນາະ ຢູ່ໃສກະເຮັດໄດ້ ມີການປະຊຸມລາຍຄໍເນາະ ນີ້ໜ້າຕາແບບນີ້ເນາະ ປະຊຸມລາຍຄໍ ປະຊຸມລາຍຄໍ ໂດຍທີ່ວ່າເຮົາຢູ່ປະເທດໃດ ຢູ່ບ່ອນໃດກໍສາມາດຮຽນຮູ້ໄດ້ເນາະ ໂດຍຜ່ານມືຖືເຄື່ອງດຽວເນາະ ທີ່ສາມາດເຮັດໃຫ້ເຮົາມີລາຍໄດ້ ເປັນທຸລະກິດທີ່ເຮັດສັ້ນງ່າຍສະບາຍເນາະ. ຖ້າວ່າຜູ້ໃດທີ່ວ່າຫຼິ້ນໂທລະສັບຢູ່ແລ້ວເນາະ ຢາກຫາອາຊີບເສີມ ຫຼືວ່າຈົບມາເນາະ ບໍ່ທັນໄດ້ເຮັດວຽກເຮັດງານ ກໍສາມາດແບບເຮັດຄຽງຄູ່ກັນກັບທຸລະກິດທີ່ເຮົາເຮັດ ຫຼືວ່າເຮັດຊ່ຳຊາທີ່ເຮົາໄດ້ເປັນພະນັກງານທີ່ເຮົາຫາວຽກໄດ້ເນາະ ເພາະວ່າໂຕນີ້ເນາະ ມັນຈະມີເວັບໄຊໃຫ້ເຮົາເນາະ ລົງທຶນເທື່ອດຽວ ແຕ່ສາມາດໃຫ້ເຮົາມີລາຍໄດ້ຢູ່ຫົກຊ່ອງທາງເນາະ. ໂຕນີ້ລາຍລະອຽດເຮົາກໍຈະມີການປະຊຸມເນາະ ຢູ່ໃນລາຍຄໍນີ້ ແລ້ວນ້ອຍເອງກະແຕ່ລະມື້ເນາະ ມີກິດຈະກຳ ກໍຄືວ່າເປັນກິດຈະກຳຂອງທຸລະກິດນີ້ເນາະ ແບບເຮົາກິນກາເຟກໍສາມາດຟັງປະຊຸມໄດ້ເນາະ ເຮົານັ່ງກິນກາເຟເຮົາກໍຟັງໄປນຳ ເພາະວ່າເພິ່ນຈະມີເນາະ ຜູ້ນຳທີ່ວ່າມີປະສົບການ ມີຄວາມຮູ້ໃນການເຮັດທຸລະກິດອອນລາຍເນາະ ມາແບ່ງປັນໃຫ້ເຮົາ ເຄັດລັບ ແລະ ເຕັກນິກ ວິທີທີ່ຈະເຮັດໃຫ້ເຮົາສາມາດສ້າງລາຍໄດ້ ໂດຍຜ່ານມືຖືເຄື່ອງດຽວນີ້ໄດ້ແນວໃດເນາະ. ແຕ່ລະມື້ເພິ່ນຈະມີຜູ້ນຳປ່ຽນກັນເນາະ. ນອກຈາກນັ້ນເນາະ ເຮົາຮຽນພຽງແຕ່ຊົ່ວໂມງດຽວເທົ່ານັ້ນເນາະ 9 ຫາ 10 ໂມງ. ຖ້າວ່າເຮົາບໍ່ມີເວລາ ຫຼືວ່າເຮົາຄາວຽກເນາະ ຕອນເຊົ້າເຮົາບໍ່ໄດ້ເຂົ້າ ກໍຈະມີເປັນການຮຽນເນາະ ການປະຊຸມໃນເວລາ 6 ຫາ 7 ໂມງແລງ ຈະເປັນຫ້ອງພື້ນຖານໃຫ້ເຮົາຮູ້ບໍລິສັດ, ສິນຄ້າ, ແຜນລາຍໄດ້ແນວໃດເນາະ. ພຽງແຕ່ວ່າເຮົາກະກິນກາເຟໄປນຳ ຟັງໄປນຳເນາະ ເອົາເຕັກນິກ ເອົາຄວາມຮູ້ໃໝ່ໆເຂົ້າເຮົາ ເພື່ອເຮົາຈະເຮັດທຸລະກິດ ເພື່ອໃຫ້ມີລາຍໄດ້ອີກກະເປົາໜຶ່ງເນາະ ເປັນສິ່ງທີ່ວ່າເຮັດໃຫ້ເຮົາເນາະ ຊ່ວຍໃຫ້ເຮົາມີເງິນອີກກະເປົາໜຶ່ງ ສາມາດຊ່ວຍຄອບຄົວເຮົາໄດ້ເນາະ ກະໃຫ້ຊີວິດເຮົາດີຂຶ້ນເນາະ. ອານ້ອຍກໍຈະກິນກາເຟຟັງໄປນຳເນາະ. ຖ້າວ່າທ່ານໃດເນາະ ທີ່ວ່າເປັນພະນັກງານ ຫຼືເປັນແມ່ຄ້າຊາວຂາຍ ຫຼືເປັນອາຊີບໃດກໍຕາມເນາະ ສາມາດເຮັດໄດ້ເນາະ ເພາະວ່າມັນຜ່ານມືຖື ແຕ່ເຮົາຕ້ອງຮູ້ວິທີ ແລະ ເຄັດລັບທີ່ຈະເຮັດມັນໄປຕໍ່ໄດ້ເນາະ ແລະກະເຮົາຈະມີປະຊຸມແບບນີ້ເນາະ. ຖ້າທ່ານໃດທີ່ວ່າຢາກເນາະ ຢາກເຮັດຄຽງຄູ່ກັນກັບເປັນພະນັກງານບໍ ຫຼືຄຽງຄູ່ເຮັດທຸລະກິດອື່ນໆເນາະ ຫຼືວ່າຈົບມາແລ້ວບໍ່ທັນໄດ້ເຮັດວຽກເນາະ ຊ່ວງທີ່ວ່າເຮົາລໍຖ້າ ເຮົາກໍສາມາດເຮັດທຸລະກິດໂຕນີ້ໄປໄດ້ເນາະ ເພື່ອເຮົາຈະລໍຖ້າເຮົາໄດ້ສະໝັກງານແລ້ວໄດ້ເຮັດວຽກເນາະ. ຖ້າວ່າຜູ້ໃດສົນໃຈໃຫ້ຕິດຕໍ່ສອບຖາມ ຫຼືກົດໄອດີລາຍທາງລຸ່ມນີ້ເນາະ. ນ້ອຍມີທີ່ປຶກສາ ມີໂຄ້ດ ມີທີມງານທີ່ຊ່ວຍເຮົາເນາະ. ສະນັ້ນມື້ນີ້ນ້ອຍເອງກະກ່າວຄຳວ່າສະບາຍດີເນາະ ກະຈະຂໍໂຕກິນກາເຟ ຈິບໆກາເຟອີກກ່ອນເນາະ ແລ້ວກະຈະໄດ້ຟັງຕໍ່. ໂອເຄ ມື້ນີ້ບາຍບາຍ.